ສະບາຍດີພີ່ນ້ອງ ສະບາຍດີເບິດທຸກຜູ້ທຸກຄົນເນາະ. ອ້າວ ອ່າງອາບນ້ຳວ່າຊັ້ນ. ກ່ອນອື່ນກໍຂອບຄຸນຄຸນປ້າ ທີ່ຊື້ອ່າງອາບນ້ຳໃຫ້ເດັກໆ ຊື້ອ່າງອາບນ້ຳໃຫ້ແລ້ວ. ຄຸນປ້ານ້ອງຢູກິ ມາຊື້ອ່າງອາບນ້ຳ ໄປເບິ່ງນຳກັນຊິໄດ້ແບບໃດ. ມື້ນີ້ຢາກໄດ້ລົດເຄນ ຢາກໄດ້ລົດເຄນນຳອີກ. ໃຊ້ລົດເຄນຢູ່ໃສຫັ້ນເນາະ? ຊື້ລົດເຄນໃຫ້ລູກອີກກ່ອນພີ່ນ້ອງເອີຍ. ຢາກໄດ້ລົດເຄນ ລົດເຄນ. ຢູ່ລົດເຄນນັ້ນເປັນແບບໃດລົດເຄນນະ? ມັນມີແບບສີແດງ ນີ້ ບໍ່ມັກບໍ່? ຢາກໄດ້ຄືຂອງອ້າຍກອນນະ ລົດເຄນແບບຄືຂອງອ້າຍກອນນະ. ຕາມແມ່ນບໍ່? ເຄນເປັນຈັ່ງໃດພໍ່? ຄັນສີເຫຼືອງເນາະ ລົດເຄນລົດຍົກນີ້ ລົດເຄນ. ເອີຍ ມີລູກກັນເອົານີ້ແຫຼະ. ຊື້ລົດໃຫ້ຕານ້ອຍກໍຈົ່ມຢູ່ ບໍ່ເຊົາ. ບໍ່ເອົາຄັນຍາວບໍ່? ລົດເຄນຕໍ່ລົດຈົກອີກໄດ໋ຫະ. ລົດຈົກ ອັນນັ້ນບໍ່ແມ່ນລົດເຄນ. ອັນນີ້ຄັນເທົ່າໃດບໍ່? ຊຸມນີ້ ຊຸມນ້ອຍ. ມີລົດເຄນແບບຍາວຢູ່ບໍ່? ລົດເຄນແບບຍາວ ຄັນຍາວໆ ນີ້. ເອົາແບບນີ້ບໍ່? ຢາກໄດ້ ເວົ້າຈົ່ມບໍ່ເຊົາພີ່ນ້ອງເອີຍ. ໄປເຫັນອ້າຍກອນ ແລະໄປຫຼິ້ນຂອງອ້າຍກອນ ແລ້ວຢາກໄດ້ບາດນີ້ ພາມາຊື້. ເອົາແບບນີ້. ອັນນີ້ຮ້ານຂາຍຂອງຫຼິ້ນ ເຂົາເອື້ອຍກໍມາເອົານີ້ແຫຼະໄປຂາຍເນາະ. ແຕ່ວ່ານ້ຳມັນຂຶ້ນ ອີ່ຫຍັງກໍຂຶ້ນ ລາຄາລົດກໍຂຶ້ນ. ແຕ່ກີ້ເທົ່ານີ້ນະ 60 ພັນ ເຮົາແຕ່ເກົ່າເຮົາຕໍ່ໄດ້ຢູ່ ບໍ່ມີຊ້ຳ. ຄັນນີ້ບໍ່? ໄປ ຍ່າງໄປຂ້າງນອກ. ໂອ້ ໄດ້ລົດແລ້ວ ທຳໄດ້ລົດແລ້ວ. ອາດຈະເອົາໄປເຄນຫຍັງບາດນີ້? ນີ້ລົດເຄນ ຄວາມຝັນຂອງເຮົາແຕ່ຍັງນ້ອຍ ແຕ່ວ່າມັນບໍ່ມີເງິນຊື້ ກໍຢາກໄດ້ລົດຫຼິ້ນນີ້ແຫຼະ. ແຕ່ພໍລູກເກີດມາກໍພໍມີເງິນຊື້ໃຫ້ຫຼິ້ນຢູ່ ກໍຊື້ໃຫ້ຫຼິ້ນ ສານຝັນໃນໄວເດັກເນາະ ສານຝັນໃນໄວເດັກ. ມັນບໍ່ຢາກໄດ້ກໍຍົວະເອົາບາດນີ້. ມາເບິ່ງອ່າງ ຊື້ອ່າງ. ບ້ານເຮົາເໝາະກັບສີຂຽວແມ່ວ່າ. ເຮົາເອົາຕົວໃດລູກ? ຕົວນ້ອຍໆບໍ່ມີບໍ່ໃຫ້ລູກ? ແນມເບິ່ງ ແນມກ້ອງນຳໂທ. ເອີ ນ້ອຍກໍໄດ້ເນາະ. ອັນແບບນີ້ເທົ່າໃດ? ຕົວໃຫຍ່ດີນະ ຕົວນີ້ລະແຕ່ 500 ຕົວໃຫຍ່. ຊ່ວຍລຸງກາລະຊື້ໃຫ້ນະ. ລາວຊື້ຕົວໃດກໍ ລາວຕົວນ້ອຍບໍ່ຈັກ ຕົວກົມໆເຮົາອະ. ຮະ? ກົມໆ ເອີ ລາວຊື້ 180,000 ນະ. ເອີ ຕົວກົມໆບໍ່ໄດ້ 180,000 ບໍ່ໄດ້ທຶນມັນຊະ. ຕົວກົມໆນະ ຕົວນີ້ ຕົວນີ້ສີຂຽວນີ້ ບໍ່ ຕົວນ້ອຍ ຕົວກົມໆ. ໂຕກົງກໍມີສອງແບບ ມີໂຕແມ່ 50 ກັບ 2 ແມັດ ແມ່ 70. ຖ້າຈະເອົາແດນ ແຕ່ຈະອັນ ຈະເອົາຫ້ອງຍາວນະ ມັນແບບນີ້ ມັນມີແບບນ້ອຍຢູ່ ມີແຕ່ແບບນີ້ ປີນີ້ເຮົາບໍ່ໄດ້ຊື້ມາໂຕນີ້ ມີແຕ່ໂຕນີ້. ມີແຕ່ໂຕນີ້ນະ ຖ້າຈະເອົາໄດ້ໃຫ້ກໍ 230,000 180,000 ບໍ່ໄດ້. 200,000. ຄືແຕ່ 200,000 ນີ້ຈ້ະ. ຊັ້ນນີ້ແຫຼະໃຫ້ຈ້ະ. ອັນນີ້ເດ້ ໂຕນີ້ແຫຼະ 30,000 ກີບ. ມັນບໍ່ມີເດັກຜູ້ຍິງເອົາ. ເອົາໂລດ ໂຕນີ້ເອົາຊິເປັນຫຍັງ ມັນຈະ 25 ກໍໄດ້ 25 ອັນນີ້ລະຈະ 200,000 ເອົາເນາະ ເອົາທີ່ໃສ່ຖົງໃຫ້ ເອົາໂຕນີ້ ເອົາໂຕນີ້ຄືເອົາໂຕນີ້ ເອົາໂຕບໍ່ສູງເນາະ. ເອົາ ນີ້ແບບ ມາຫາຊິເອົາສີໃດບໍ່? ໄປເບິ່ງນຳເພິ່ນກ່ອນ. ສົງການ ເທ່ຢູ່ເດ້ນະ ປານໜ້າບໍ່ດຳ. ບອກຫຼິ້ນສົງການຕິ. ເຈົ້າຊິມີນ້ຳມັນໄປຕິຫຼິ້ນສົງການບໍ່ແລະ? ນ້ຳມັນເບິດ ໃສ່ໝວກກັນ. ແມ່ນ ຄັນນ້ຳມັນເບິດແລ້ວ ແລ້ວໂລດເດ້ບັດນີ້. ໂອ້ ງາມໆ ຢູ່ບັດນີ້. ເໝາະຢູ່ໄດ໋ ເອົາໄປໃສ່ໂລດ. ລົດນີ້ເພິ່ນລົດໃຫ້ໄດ້ເທົ່າໃດ? ນາງເອົາຜ້າໃຫ້ເອື້ອຍແດ່ ຜ້າໂຕນີ້ນີ້ ເອົາມາສີ່ອັນ ເອົາສີນີ້ເດີ. ເອົາມາສົ່ງໃຫ້ 200,000 ປາຍ. ໂລຍາວ ໂລຄັນ ໂລເທົ່າໃດ? ໂລລະ 30,000 ນີ້ແຫຼະ. ທຳໄດ້ອັນນັ້ນບໍ່? ໄດ້ສະນ້ຳບໍ່? ໄປຫຼິ້ນນ້ຳເນາະ ຕົ້ມໆ ຕົ້ມໆ ໃກ້ຈະຮອດສົງການແລ້ວນີ້ ຫຼິ້ນນ້ຳ. ເມືອສາກ່ອນ. ໂອ້ຍ ບໍ່ເຂົ້າ ບໍ່ມັກເລີຍສີນີ້ ສີຂຽວນີ້ມັນສີສະໄຕລເຮົາ ມັນສູງ ໃຫ້ມັນສູງໄດ້ ໄດ້. ມີມິກ ມີຊອງ ມີຕຸກຢູ່ບໍ່? ເຮົາຈະໄປຊື້ຮ້ານພຸ້ນ. ເດີ ພີ່ນ້ອງເອີຍ ສະບາຍດີ. ອັນນີ້ກະມາຊື້ ເອົາໄປໃຫ້ເດັກນ້ອຍນັກຮຽນຫັ້ນເດ້ ຄືນ້າປຸ້ຍເປັນວັນເກີດຂອງເພິ່ນຫັ້ນເດ້ ເພິ່ນກໍເລີຍວ່າຢາກຊື້ອຸປະກອນການຮຽນໃຫ້ເດັກນ້ອຍ ໃຫ້ນາຍຄູ. ອຸ້ມໆ ອີກແລ້ວລູກ. ຫົວຈັກຮ້ອຍກໍເອົາຫົວລະ 100 ເດ້. ແລ້ວກໍມີຊໍນຳເນາະ ເນາະ. ບິກ ມີເພີດ ມີກະດາດ A4. ບໍ່ ອັນນີ້ຊິໄປແຈກນ້ອງໆ ນັກຮຽນ ເອົາແບບນ້ອຍໆ ກໍມີເດ້. ບໍ່ ເອົາແບບນີ້ລະພໍດີງາມ. ເອົາມາ ອັນນີ້ໂລເທົ່າໃດ? ຮ້ອຍໜ້າ ຮ້ອຍໜ້າມີ 20 20 ຫົວ. ບໍ່ ເອົາແບບນີ້ ບໍ່ ເອົາຫຼາຍຕັບເຕີບ. ນັກຮຽນມີຈັກຄົນບໍ່? ກະເກືອບ 80 90 ພຸ້ນລະ. ເອົາມາສາມຕັບ. ສາມຕັບບໍ່ພໍ ສີ່ຕັບ. ເອົາສີ່ຕັບ. ເບິດບໍ່? ເທົ່າໃດລາຄາສົ່ງໃຫ້ບໍ່? ຢາກກິນນ້ຳ ຢາກກິນນ້ຳ. ເອົາ ເອົາ ເອີ ອົດເອົາກ່ອນລູກ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ມີຈັກ 60 60 ປາຍບໍ່ ຫຼື 90 ນັກຮຽນ ນັກຮຽນ 80 ໄດ້ໄວ້ 80 ຊະເນາະ. ເອົາແບບນັ້ນແຫຼະ. ມີຈັກກ້ານນະ? ມີ 50 ອັນລະ 50. ເອົາຊັ້ນລະ. ແລ້ວກະບິກເພີດນຳ ແລ້ວກະກະດາດເກຍ A4 ນະ ຕົວສຳຄັນ. ບິກເພີດກໍ ໂດຍ ເຈົ້າກໍຮູ້ຈັກແລ້ວ. ເອົ້າ ເອື້ອຍລາວ ອັນນີ້ເປັນພີ່ນ້ອງກັນ ແມ່ລາວກໍເປັນ ເຈົ້າ ລຸງເຮົາແທ້ໆ. ເຈົ້າກໍບ້ານຫ້ວຍມ່ວງບໍ່? ໄອ້ຫຼານເຮົາກໍຫຼານເມທາທຳມາກັນ. ໄດ້ແລ້ວ ແຕ່ວ່າໄດ້ບໍ່ຫຼາຍ. ອັນຢາງລົດບິກມັນບໍ່ມີ ຫາເລາະຊື້ກໍບໍ່ມີ. ຫາຍາກຂະໜາດ. ມອບມື້ໃດ ມື້ອື່ນ? ວ່າວັນຈັນ ເຮົາບໍ່ໄດ້ເຂົ້າມາເດ້. ໂດຍ. 300,000 ບໍ່? ໄດ້ອັນນີ້ນຳ ໄດ້ນີ້ ຕ່ອຍເອົາ ອຸປະກອນການຮຽນ ອຸປະກອນການຮຽນຂອງເດັກໆຫັ້ນແຫຼະພີ່ນ້ອງ. ອັນນີ້ນຳຫຍັງ? ບິກເພີດ ບິກເພີດ 30 ກາກໍມີເດ້. ອັນນີ້ສອງ 50 ກໍມີເດ້ນະ ໃສ່ນັບໃສ່ນະ ໄດ້ລະ. ສໍດຳກໍຫາຍາກ ຫາເປັນທີບກໍບໍ່ມີ. ມັນຊ່ວງເປີດເທີມໃໝ່ນະແມ່ນ ມັນຈະອຶດເນາະ. ສາມເຄິ່ງ 30 ຕາກໍມີເດີ ຢູ່ໃນພີ້ 50 ກໍມີ ຈະມາເອົາເດີ ເອົາໄລ່ເຄື່ອງກັນ. ຮ້ອຍດອກຊອງກັບອີກປຶ້ມເນາະ. ແມ່ນ ສໍກໍສ່ວນຫຼາຍກໍ ເພິ່ນຈະຂາຍ 12 ອັນນີ້ 10 ເພິ່ນເປັນເພິ່ນຂາຍ 12. ທີ່ຈິງກໍໃສ່ແຕ້ມຮູບ ອັນເປັນສໍ ແຕ່ວ່າມັນຫາຍາກອີ່ຫຼີ ຍອມເດ້ ມັນບໍ່ໄດ້.